ອົງນີ້ແຫຼະ ປະເທດສະຫະລັດ ຢູທູບ ເຜີຍແຜ່ພຸດທະສາສະໜາໃຫ້ປະເທດເລີຍ. ຢູທູບ ພະອົງຊົງມີພະດຳລັດຍາວ ແຕ່ວ່າແກະເອົາຫຍໍ້ໆວ່າໃນຄວາມໝາຍຂອງພາສາຄື ກະລະຕະ ພິກຂະເວ ຈາລິກັງ ພະຫຸສະນະທິຕາຍະ ພະຫຸສະນະສຸຂາຍະ ໂລການຸກຳປາຍະ ອັດຖາຍະ ຫິຕາຍະ ສຸຂາຍະ ເທວະມະນຸດສານັງ. ແປຄວາມເຂົ້າວ່າ ດູລາພິກຂຸທັງຫຼາຍ ພວກທ່ານຈົ່ງຈາລິກໄປ ຈົ່ງທ່ຽວໄປຈາລິກໄປ ເພື່ອປະໂຫຍດແກ່ຊົນໝູ່ມາກ ເພື່ອເກື້ອກູນແກ່ຊົນໝູ່ມາກ ເພື່ອປະໂຫຍດ ເພື່ອເກື້ອກູນ ເພື່ອຄວາມສຸກ ເພື່ອອະນຸເຄາະໂລກ